ະບາຍດີ, ມື້ນີ້ຈະມາແນະນຳວິທີການຄີຂໍ້ມູນເຂົ້າລະບົບ PAS. ກ່ອນອື່ນໝົດສິ່ງທີ່ຈະຕ້ອງກຽມມີຄື ລິ້ງເຂົ້າລະບົບ, ອີເມວ, ລະຫັດອີເມວ ແລະ ໄຟລ໌ຂໍ້ມູນທີ່ຈະຄີເຂົ້າລະບົບ. ເຊິ່ງມື້ນີ້ຈະມາຄີການຈ່າຍເງິນສົດເນາະ. ຕົວຢ່າງແມ່ນຈະເອົາເມືອງຊຳໃຕ້ ແຂວງຫົວພັນ. ກ່ອນອື່ນໝົດໃຫ້ມາກັອບປີ້ລິ້ງ ແລ້ວມາວາງໃສ່ກູໂກ້ ຫຼືວ່າໂຄຣມ ແລ້ວໃຫ້ກົດເອັນເຕີ. ຕໍ່ມາຈະໃຫ້ໃສ່ອີເມວ ແລະ ລະຫັດຜ່ານອີເມວ. ເມືອງຊຳໃຕ້ ແຂວງຫົວພັນ ອີເມວ ກັອບປີ້ ແລ້ວມາວາງ. ຕົວນີ້ຈະເປັນລະຫັດຜ່ານ. ຕໍ່ມາຈະເປັນວັນທີ, ວັນທີກໍຄືໃຫ້ໃຊ້ວັນທີທີ່ເຂົ້າໃຊ້ລະບົບເລີຍເນາະ. ມື້ນີ້ວັນທີ 5 ເຂົ້າໃຊ້ລະບົບ. ຫຼັງຈາກທີ່ເຂົ້າມາແລ້ວຈະເຫັນໜ້າຕ່າງແບບນີ້ ເຊິ່ງຈະມາຄີການຈ່າຍເງິນສົດໃຫ້ເບິ່ງເນາະ. ເປັນຕົວຢ່າງ ກົດເຂົ້າມາເພີ່ມຂໍ້ມູນ. ປະເພດຍ່ອຍ ຈ່າຍເງິນສົດ, ຈ່າຍເງິນສົດຈະເປັນ571 ເພດຕິແຄຊ ຈ່າຍໃຫ້ກັບໃຜ? ເຊິ່ງຈະມາຄີລາຍການນີ້ເນາະ, ຈ່າຍອຸປະກອນຫ້ອງການ. ຕົວນີ້ຈ່າຍໃຫ້ກັບຄຳພວງ. ພຸມພວງ. ຕົວນີ້ຈະເປັນຈ່າຍ ຄິດວ່າໜ້າຈະເປັນຊື່ນີ້ເນາະ ຄຳພວງ. ແຕ່ຕົວນີ້ຢູ່ໃນນີ້ຈະເປັນພຸມພວງ ຄິດວ່າຈະເປັນຊື່ນີ້. ເນື້ອໃນລາຍການ ໃສ່ອຸປະກອນຫ້ອງການ ສາມາດພິມເອົາກໍໄດ້ເນາະ ໃສ່ອຸ ຫ້ອງການ ວັນທີ ວັນທີ 25 ເດືອນ 7 ເລກທີ່ເຊັກ. ກັອບປີ້ແລ້ວມາວາງ ຈຳນວນເງິນ 1,095,000. ຫຼັງຈາກນັ້ນໃຫ້ກົດປຸ່ມສີຂຽວນີ້ເນາະ ສາມຈ້ຳນີ້. ກໍລະນີນີ້ກໍຄືມັນຈະບໍ່ມີປຸ່ມສີສົ້ມແລ້ວ ເພາະວ່າເປັນຈຳນວນຍອດເງິນທີ່ໜ້ອຍ ແລ້ວກ້ອນເງິນທີ່ ກ້ອນເງິນຢູ່ໃນນີ້ກໍຄືພໍໃນການໃຫ້ຊຳລະເນາະ. ຕົວນີ້ຈະເປັນກ້ອນເງິນສົດເນາະ ຕົວເມື່ອກີ້ນີ້ ພີດີແຄຊ ເປັນ57 ຕົວນີ້ຈະເປັນກ້ອນໃຫຍ່ເງິນໂອນ ຕົວນີ້ຈ່າຍດ້ວຍເງິນສົດ. ຕໍ່ມາຈະເປັນອັດຕາແລກປ່ຽນ ແລະ ຈຳນວນເງິນໂດລາຈະຂຶ້ນອັດຕະໂນມັດເລີຍເນາະ. ຕໍ່ມາຈະເປັນການເພີ່ມແຖວ ກວດເບິ່ງເລກບັນຊີ ແລ້ວກໍຊື່ກິດຈະກຳເນາະ. ຕົວນີ້ຈະເປັນຊື້ເຄື່ອງໃຊ້ຫ້ອງການ ຈ່າຍອຸປະກອນຫ້ອງການ ຈະຕົກຢູ່ໃນແອດມິນຄອສ. ແອດມິນຄອສ ຫຼືວ່າພິມ ສາມາດພິມເລກບັນຊີກໍໄດ້ເນາະ 3121 3121 3121 ກໍຈະຂຶ້ນແອດມິນຄອສໃຫ້. ແລ້ວກົດເລືອກ. ຫຼັງຈາກນັ້ນໃຫ້ກວດຈຳນວນເງິນ ແລະ ອັດຕາແລກປ່ຽນ. ກໍລະນີເຫັນວ່າຖືກຕ້ອງແລ້ວໃຫ້ກົດບັນທຶກ. ໂຕນີ້ກໍຄືຈະເປັນການຄີຈ່າຍເງິນສົດແລ້ວເນາະ. ສາມາດພິມບັດຜ່ານ ເພື່ອກວດຄວາມຖືກຕ້ອງອີກຄັ້ງ. ໂຕນີ້ຈະເປັນບັດຜ່ານ ຈ່າຍໃຫ້ເລກທີ່ເຊັກ ເນື້ອໃນລາຍການ. ໂຕນີ້ກໍຈະຄືແລ້ວເນາະ ໃນການຄີຈ່າຍເງິນສົດ.